ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍມາຢູ່ບໍລິເວນທີ່ດິນຂອງໜຸ່ມໂອ ພີ່ຊາຍຂອງນ້ອງແຕ່ເນາະ. ເຊິ່ງແມ່ນວ່າມາມື້ນີ້ກໍທາງນ້ອງໂອເພິ່ນກໍບໍ່ຢູ່ເຮືອນເນາະ ພີ່ນ້ອງເນາະ. ກໍພໍດີວ່າເພິ່ນນະ ບ່າວລາວພາໄປເຮັດບັດເນາະ ພີ່ນ້ອງເນາະ. ກໍບໍ່ຮູ້ວ່າເຮັດບັດຫຍັງ ເຮັດບັດປະຊາຊົນບໍ່ ຫຼືວ່າເຮັດບັດສະປອດ ຕອນນີ້ເຮົາກໍຍັງບໍ່ແນ່ໃຈເນາະ. ກໍພໍດີວ່າກ່ອນເຂົ້າມາເມື່ອກີ້ນີ້ ບ່າວແອນກໍໄດ້ໄປຖາມລາຄາກະໂລເນາະ ພີ່ນ້ອງເນາະ, ລາຄາກະໂລຈະມາປູຫ້ອງນອນໃຫ້ທາງນ້ອງແຕ່ເພິ່ນຫັ້ນແຫຼະ. ກໍພໍດີວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນວ່າຢາກຊ່ວຍນ້ອງແຕ່ນະ ປູກະໂລຫ້ອງນອນເນາະ ແລ້ວກໍເກາະເກີຍອອກດ້ານຫຼັງລະຫວ່າງຫ້ອງນ້ຳກັບຕົວບ້ານຫຼັງໃຫຍ່ ນັ້ນແຫຼະເນາະ ພີ່ນ້ອງເນາະ. ແລະທີນີ້ກໍມີແຕ່ວ່າບ່າວແອນນະຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ເພາະວ່າໂຕທີ່ເກາະອອກກ່ອນໆ ເກາະກ່ອນໆນະ ມັນຈະຕ່ຳກວ່າຫ້ອງນ້ຳຫັ້ນນະ ພີ່ນ້ອງ. ເພາະວ່າຖ້າວ່າເຮົາເຮັດພຽງລະຫວ່າງຫ້ອງນ້ຳ ແລ້ວທີນີ້ນະ ແຕ່ວ່າບໍ່ຢາກໃຫ້ມັນຖືກກັບບ່ອນປະຕູເນາະ ພີ່ນ້ອງເນາະ, ກໍເລີຍເຮັດຕ່ຳລົງ. ແລ້ວທີນີ້ແບບວ່າເຮົາຊິມາເກາະອີກ ແລ້ວມັນກະແບບວ່າມັນສູງກວ່າກັນຫັ້ນນະ. ກໍມີແຕ່ວ່າ ຖ້າວ່າສົມມຸດວ່າເຮົາຊິເກາະອີ່ຫຼີ ກໍມີແຕ່ວ່າໃສ່ແນວກັນສາດເນາະ ພີ່ນ້ອງເນາະ. ຄືກະໂລຂອງຄົວນ້ອງແຕ່ນີ້ກະບໍ່ຫຼາຍປານໃດດອກເນາະ ພີ່ນ້ອງເນາະ, ປະມານສັກ 18 ແກັດ ທໍ່ແຕ່ຫ້ອງນອນເນາະ ພີ່ນ້ອງເນາະ. ສ່ວນເລື່ອງເກາະດ້ານຫຼັງລະຫວ່າງຫ້ອງນ້ຳກັບຕົວບ້ານຫຼັງໃຫຍ່ນະ ກໍບໍ່ຮູ້ວ່າມັນຕົກຢູ່ຈັກແຜ່ນເນາະ ພີ່ນ້ອງ. ລະຫວ່າງໂລຊິງ ກໍມີແຕ່ວ່າຫຼັງຈາກທີ່ບ່າວແອນໃຫ້ທີມງານຊ່າງແກ້ວມາ ແລ້ວກໍຊິໃຫ້ທາງລຸງລາວຄິດໄລ່ເບິ່ງວ່າມັນຖືກໄມ້ຈັກແຜ່ນ ແລ້ວກໍຖືກໂລຊິງຈັກແຜ່ນ ຫັ້ນແຫຼະເນາະ ພີ່ນ້ອງເນາະ. ແຕ່ສຳລັບບ່າວແອນຄິດວ່າໜ້າຈະໄດ້ໃສ່ເສົາອີກເສົາໜຶ່ງເນາະ ເພື່ອວ່າມັນຫ່າງເກີນໄປ ຢ້ານມັນອ່ອນຫັ້ນນະເນາະ. ມີແຕ່ວ່ານີ້ແຫຼະ ມາແຈ້ງພໍ່ແມ່ພີ່ນ້ອງ FC ໃຫ້ຮັບຮູ້ນຳກັນເນາະ. ກໍພໍດີວ່າມີຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ທັກມາຫາບ່າວແອນກ່ຽວກັບນີ້ແຫຼະ ເລື່ອງຊ່ອຍນ້ອງໂອນີ້ແຫຼະເນາະ ພີ່ນ້ອງເນາະ. ເພາະວ່າບ່າວແອນນະກະຫຼິ້ນໂທລະສັບທຸກມື້ທຸກມື້ເນາະ ພີ່ນ້ອງເນາະ ລາຍນະ ແຕ່ວ່າບໍ່ຮູ້ວ່າເປັນຫຍັງມັນບໍ່ເດ້ງເນາະ ພີ່ນ້ອງເນາະ, ລາຍມັນບໍ່ເດ້ງ. ຄືທາງຜູ້ຫຼັກຜູ້ໃຫຍ່ເພິ່ນວ່າເພິ່ນຢາກຊ່ວຍນ້ອງໂອນີ້ເນາະ ຢາກໃຫ້ບ່າວແອນເປັນສະພານບຸນໃຫ້. ແລະທີນີ້ເພິ່ນທັກມາຕັ້ງແຕ່ວັນທີ 10 ວັນທີ 10 ເພິ່ນກໍທັກມາ ທີ 11 ເພິ່ນກໍທັກມາ ທີ 13 ເພິ່ນກໍທັກມາເນາະ ພີ່ນ້ອງເນາະ. ແຕ່ວ່າບ່າວແອນນະບໍ່ເຫັນຂໍ້ຄວາມເນາະ ພີ່ນ້ອງ. ຄືໂທລະສັບກໍຫຼິ້ນທຸກມື້ລາຍ ແຕ່ວ່າເປັນຫຍັງລາຍມັນບໍ່ເດ້ງເນາະ ພີ່ນ້ອງເນາະ. ເອົາ ຈັ່ງໃດບ່າວແອນກໍກາບຂໍໂທດຂໍອະໄພນຳຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເດີ ທີ່ບໍ່ໄດ້ຕອບ. ບໍ່ແມ່ນວ່າບໍ່ຕອບເນາະ ພີ່ນ້ອງ, ບ່າວແອນນະລາຍມັນບໍ່ເດ້ງເນາະ ຈົນກະທັ່ງທີ່ບ່າວແອນເຂົ້າໄປເບິ່ງໃນລາຍ ຈຶ່ງວ່າເຫັນຂໍ້ຄວາມທີ່ຜູ້ຫຼັກຜູ້ໃຫຍ່ເພິ່ນທັກມາຫາບ່າວແອນເນາະ. ກໍມີແຕ່ວ່າຖ້າວ່າຜູ້ຫຼັກຜູ້ໃຫຍ່ທ່ານໃດ ຄົນທີ່ທັກມາຫາບ່າວແອນ ຖ້າວ່າຢາກຊ່ວຍທາງນ້ອງໂອ ເພິ່ນກະຍິນດີຊິເປັນສະພານບຸນໃຫ້ຄືເກົ່າເດີ. ຈັ່ງໃດກໍຂໍໂທດຂໍອະໄພຫຼາຍໆທີ່ບໍ່ໄດ້ຕອບ. ເຫດຜົນທີ່ບໍ່ໄດ້ຕອບກໍຍ້ອນວ່າມັນບໍ່ເຫັນຂໍ້ຄວາມເດີ ທາງຜູ້ຫຼັກຜູ້ໃຫຍ່ ຫຼືວ່າພີ່ນ້ອງ FC. ເອົາ ກໍຫຼັງຈາກທີ່ນ້ອງໂອເພິ່ນບໍ່ຢູ່ເນາະ ກະນີ້ແຫຼະ ບ່າວແອນກໍຈະໄດ້ອັບເດດລອບໆບ້ານຂອງນ້ອງໂອ. ຫຼັງຈາກນີ້ກໍຊິໄດ້ກັບອອກໄປແລ້ວໄດ໋ ພີ່ນ້ອງເອີຍ. ພີ່ນ້ອງເອີຍ ບ້ານໜຸ່ມໂອກໍຖືວ່າຄ່ອນຂ້າງຈະໃຫຍ່ພໍສົມຄວນເນາະ. 7 ຄູນ 6 ນີ້ຖືວ່າໃຫຍ່ເດ້ພີ່ນ້ອງເອີຍ ບໍ່ແມ່ນວ່ານ້ອຍເນາະ. ກະເຊິ່ງມື້ນີ້ກະທາງໜຸ່ມໂອເພິ່ນກະບໍ່ຢູ່ເດີພີ່ນ້ອງ, ກະມີແຕ່ວ່າທາງບ່າວແອນກະຈະໄດ້ອັບເດດໃຫ້ພໍ່ແມ່ພີ່ນ້ອງ FC ປ້າລຸງເບິ່ງອີກເລັກໆນ້ອຍໆເນາະ, ກະຊິໄດ້ກັບອອກໄປຫັ້ນແຫຼະ. ກະຄືທີ່ບ່າວແອນເອີ່ຍອອກໄປໃນຕົ້ນຄລິບຫັ້ນແຫຼະເນາະ ພີ່ນ້ອງເນາະ. ຖ້າວ່າຜູ້ຫຼັກຜູ້ໃຫຍ່ທ່ານໃດ ຫຼືວ່າຢາກໃຫ້ບ່າວແອນເປັນສະພານບຸນໃຫ້ນີ້ແຫຼະ ໃນເລື່ອງບ້ານຂອງນ້ອງໂອ ຫຼືວ່າເພິ່ນທັກມາ ທີ່ບ່າວແອນຕອບຊ້າກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼືວ່າທາງຜູ້ຫຼັກເພິ່ນ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເນາະ. ນີ້ແຫຼະຖືວ່າບ້ານເພິ່ນນີ້ກໍ ໂອ້ ຄ່ອນຂ້າງຈະໂອເຄຫຼາຍພີ່ນ້ອງເອີຍ. ເສົາປູນບັກໃຫຍ່ເນາະພີ່ນ້ອງເນາະ, ເສົາປູນເຮືອນກໍຄ່ອນຂ້າງຈະແໜ້ນໜາເນາະພີ່ນ້ອງເນາະ. ຖ້າວ່າເສົາປູນນີ້ເຮົາກໍແບບວ່າບໍ່ໄດ້ຢ້ານປະເພດພວກປວກບໍ່ ຫຼືຫຍັງຕ່າງໆ ຂຶ້ນໄປທຳລາຍໄມ້ຢູ່ດ້ານບົນແຫຼະເນາະ. ກໍຄືມື້ນີ້ກໍ ທາງຊ່າງເພິ່ນກໍບໍ່ໄດ້ມາເນາະ ເພາະວ່າທາງບ່າວລາວພາໜຸ່ມໂອນະໄປເຮັດບັດນະພີ່ນ້ອງເນາະ. ເພິ່ນກໍໜ້າຈະໄດ້ສັ່ງອຸປະກອນມາບໍ່ ໂຕນີ້ເຮົາກໍຍັງບໍ່ແນ່ໃຈ ກໍມີແຕ່ວ່າລໍລຸ້ນໄປນຳກັນເນາະພີ່ນ້ອງເນາະ ວ່າເພິ່ນໄປເຮັດໄປຮອດຂັ້ນໃດຂັ້ນໃດ ເຮົາກໍມີແຕ່ວ່າເບິ່ງໄປນຳກັນເນາະ ວ່າເພິ່ນຊິເຮັດຮອດຂັ້ນໃດຂັ້ນໃດນັ້ນແຫຼະ ເວົ້າງ່າຍໆກໍໄດ້. ກໍມີແຕ່ວ່າຈະອັບເດດເລັກໆນ້ອຍໆ ກໍຊິໄດ້ກັບອອກໄປແລ້ວ ເພາະວ່າເຮົາຖ່າຍຊາວເຮືອນນີ້ມັນກໍບໍ່ຈັກແນວຊິເວົ້າແນວຊິວ່າເນາະພີ່ນ້ອງເນາະ. ກໍມີແຕ່ວ່າຖ່າຍບັນຍາກາດຫຼັງຈາກທີ່ໜຸ່ມໂອບໍ່ຢູ່ ກໍຄືມື້ວານນີ້ກໍຍ້າຍສາມຄັ້ງເນາະພີ່ນ້ອງເນາະ ຍ້າຍສາມຄັ້ງ. ທີແລກໆນະຢູ່ດ້ານໜ້າພຸ້ນເນາະ ຢູ່ດ້ານໜ້າ ແລ້ວທີນີ້ນະມັນເຮັດໃຫ້ບໍ່ມີໜ້າບ້ານເນາະພີ່ນ້ອງເນາະ. ຍົກຕົວຢ່າງວ່າຖ້າມີໜ້າບ້ານກໍຄືແບບນີ້ເລີຍ ມາກໍຈອດລົດຢູ່ໜ້າບ້ານໄດ້ເນາະພີ່ນ້ອງເນາະ. ຄືມື້ວານນີ້ມັນຢູ່ດ້ານໜ້າ ກໍຖືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍແບບວ່າຄິດເພື່ອອະນາຄົດເນາະພີ່ນ້ອງເນາະ ເພື່ອອະນາຄົດແບບວ່າເຮົາມາເຮົາມີບ່ອນຈອດລົດ. ຍົກຕົວຢ່າງຄົນເຮົາເວົ້າບໍ່ໄດ້ເດ້ເນາະພີ່ນ້ອງເນາະ ຍົກຕົວຢ່າງໜຸ່ມໂອຖືກລົດຕະລີ ເພິ່ນວ່າຊື້ລົດກະບະມາຈອດດ້ານໜ້າເຮືອນກະເປັນໄປໄດ້ເນາະ. ກໍຖືວ່າຫຼັງຈາກນີ້ກໍມີແຕ່ວ່າມີໜ້າບ້ານເປັນທີ່ຮຽບຮ້ອຍເນາະ. ກໍຄືດິນເພິ່ນນີ້ຈະຕົກຢູ່ 10 ຄູນ 20 ຫຼືວ່າ 10 ຄູນ 20 ນັ້ນແຫຼະເນາະພີ່ນ້ອງເນາະ. ກໍຖືວ່າຄວາມຍາວນີ້ຍາວເນາະພີ່ນ້ອງ ແຕ່ວ່າຄວາມກວ້າງນະ ແຕ່ວ່າຄວາມກວ້າງນະບໍ່ຢາກກວ້າງປານໃດເນາະພີ່ນ້ອງ ໄດ້ຄວາມຍາວຫັ້ນແຫຼະ. ກໍຖືວ່າໂອເຄນະ ສ່ຳນີ້ເນາະພີ່ນ້ອງເນາະ. ສຳລັບຄົນທີ່ຢູ່ຕົວຄົນດຽວ ຫຼືວ່າຫຼັງຈາກທີ່ນ້ອງໂອເພິ່ນເຮັດເຮືອນແລ້ວວຽກແລ້ວງານ ຢາກໄປຫາເງິນຫາຄຳ ເພື່ອມາຕັ້ງຕົນຕັ້ງໂຕ ກະບໍ່ເປັນຫຍັງເນາະພີ່ນ້ອງ. ກໍມີແຕ່ວ່າແລ້ວລະເຮົາກະລັອກເຮືອນລັອກຊານໄວ້ ມັນກະບໍ່ມີບັນຫາດອກເນາະ. ໂຕນີ້ກະເສົາເອກເສົາໂທ ເສົາຮັ່ງເສົາມີ ເສົາລ່ຳເສົາລວຍ ເສົາໂຊກເນາະພີ່ນ້ອງເນາະ. ມີແຕ່ໂຊກມີແຕ່ລາບ ນີ້ແຫຼະ ມີໃບຄູນໃບຍໍເນາະ ແລ້ວກະໃບກ້ວຍນຳແດ່ ໃບອ້ອຍນຳແດ່ເນາະພີ່ນ້ອງເນາະ. ມີໄຊມີງານຳແດ່ເນາະ ນີ້ແຫຼະ. ເອົາ ກະດຽວກະຊິໄປທາງບ້ານນ້ອງແຕກ່ອນ. ພໍດີວ່າມື້ເຊົ້ານີ້ກະຊື້ແນວໂກຍຂີ້ເຫຍື້ອມາໃຫ້ທາງນ້ອງເພິ່ນເນາະ ເພື່ອວ່າຢາກໃຫ້ນ້ອງເພິ່ນທຳຄວາມສະອາດແຫຼະເນາະພີ່ນ້ອງເນາະ. ຫຼັງຈາກທີ່ບ້ານງາມກະເຮັດໃຫ້ມັນສະອາດຫູສະອາດຕາ ທາງພໍ່ແມ່ພີ່ນ້ອງ FC ເບິ່ງ ຫຼືວ່າຜູ້ຫຼັກຜູ້ໃຫຍ່ເບິ່ງ ເພິ່ນກະພູມໃຈຫັ້ນນະເນາະ. ໂທ້ ນ້ອງແຕກະບໍ່ຢູ່ ເພິ່ນບໍ່ຮູ້ວ່າໄປຊື້ອີ່ຫຍັງຫັ້ນນະ ເພິ່ນຢືມລົດບ່າວວຽງໄປ ກະຍັງແຕ່ໝານ້ອຍສອງໂຕເນາະ ທີ່ຢູ່ເຮືອນນີ້ແຫຼະ. ຖືວ່າປູກຕົ້ນມົງຕົ້ນໄມ້ກະຖືວ່າໄດ້ສະດວກສະບາຍພີ່ນ້ອງເອີຍ ບາດນີ້ນະ. ຖືວ່າໂອເຄເນາະພີ່ນ້ອງເນາະ ມີຕາຂ່າຍຕາໜ່າງອ້ອມຮອບ ຄັກໆ ບາດນີ້ພີ່ນ້ອງເອີຍ. ດຽວໃຫ້ເບິ່ງບໍລິເວນລອບໆນີ້ແຫຼະ ນີ້ເລີຍ ເພິ່ນກະປູກຕົ້ນບົງແດ່ເນາະພີ່ນ້ອງ ຕົ້ນບົງ ຕົ້ນບົງ ແລ້ວກະຕົ້ນກ້ວຍເນາະພີ່ນ້ອງ ຫົວສີໄຄ ຫຼາຍສິ່ງຫຼາຍຢ່າງຢູ່. ກະພໍດີວ່າບ່າວແອນກະແນະນຳໃຫ້ທາງນ້ອງໆເພິ່ນເກັບຂີ້ຫຍຸກຂີ້ເຫຍື້ອເນາະ ຢາກໃຫ້ມັນສົມກັບບ້ານງາມໆ ທີ່ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍນີ້ແຫຼະ. ກະຄືບໍ່ແມ່ນວ່າຊິເບິດນ້ອຍໆໄດ໋ພີ່ນ້ອງເອີຍ ການຊ່ວຍບ້ານນ້ອງແຕ ຄືບ້ານແມ່ຕູ້ແກ້ວນີ້ກະເບິດຫຼາຍຄືກັນເນາະ. ບ້ານແມ່ຕູ້ແກ້ວນີ້ກະບໍ່ຮູ້ວ່າເພິ່ນຊິຂຶ້ນມື້ໃດນະພີ່ນ້ອງເນາະ. ອັນນີ້ກະມີແຕ່ວ່າລໍໃຫ້ບ່າວໂອລິເພິ່ນສະຫຼຸບພຸ້ນແຫຼະເນາະ. ໂອ້ ຄັກອີ່ຫຼີ ມີຕາຂ່າຍອ້ອມຮອບເບິດ ສະດວກສະບາຍນະພີ່ນ້ອງເນາະ. ຖືວ່າໂອເຄແຫຼະ ຖ້າວ່າມີຕາຂ່າຍແບບນີ້ ປູກເຄື່ອງຢູ່ຂອງກິນ ຫຼືວ່າອີ່ຫຍັງຕ່າງໆ ກະສະດວກສະບາຍເນາະ ບໍ່ໄດ້ຢ້ານສັດສາວາສິ່ງເຂົ້າໄປທຳລາຍເຄື່ອງຂອງອີ່ຫຍັງຕ່າງໆ ຖືວ່າໂອເຄແລ້ວບາດນີ້ເນາະ. ນີ້ແຫຼະດິນດອນຕອນຫຍ້າທີ່ບ່າວແອນໃຫ້ທັງນ້ອງບອຍກັບນ້ອງແຕເພິ່ນປັດກວາດໄວ້ ກໍມີແຕ່ວ່ານີ້ແຫຼະ ຈະແຈ້ງທາງຜູ້ຫຼັກຜູ້ໃຫຍ່ເພິ່ນໄປເນາະ ເລື່ອງຊິເກາະໂຕນີ້ເນາະພີ່ນ້ອງເນາະ. ຖ້າເກາະນີ້ກໍປະມານສັກສາມແຜ່ນເນາະພີ່ນ້ອງເນາະ ສາມແຜ່ນ ສາມແຜ່ນໜ້າຈະໂອເຄ ສາມແຜ່ນ ແຜ່ນລະ 3 ແມັດ ກະຖືວ່າໂອເຄແລ້ວເນາະພີ່ນ້ອງເນາະ. ແລ້ວກະໃສ່ເສົາໜຶ່ງ ເສົາໜຶ່ງຂຶ້ນນີ້ກະຖືວ່າໂອເຄ. ດຽວບ່າວແອນກະມີແຕ່ວ່າຈະສະຫຼຸບຄ່າໃຊ້ຈ່າຍເບິ່ງ ດຽວເບິ່ງເລື່ອງໄມ້ກໍ ໄມ້ກະປະມານສັກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ບໍ່ຮອດ 10 ດອກເນາະພີ່ນ້ອງເນາະ ໄມ້ນີ້ບໍ່ຮອດ 10 ໂຕດອກ. ແລ້ວກະມີແນວກັນສາດນຳແດ່ ກໍຖືວ່າສາມາດທຳໄດ້ນະພີ່ນ້ອງ. ໂອເຄ ສ່ຳນີ້ກໍໄດ້ ບ່າວແອນຄິດວ່າ ກໍມີແຕ່ປະມານນີ້ແຫຼະພີ່ນ້ອງເອີຍ. ຄືມາມື້ນີ້ກໍມາອັບເດດເລັກໆນ້ອຍໆ ດຽວໄປຫາແມ່ຕູ້ແກ້ວກ່ອນ ຈັກໄປທາງໃດເນາະ ໃສ່ມຸງໃສ່ໝ້ອຍຢູ່ແມ່ຕູ້ແກ້ວນີ້ ເຫັນແຕ່ດັງໄຟ ເຫັນແຕ່ດັງໄຟຢູ່ ຈະເຮັດກິນຫຍັງເດ້ແມ່ຕູ້ແກ້ວນີ້. ໃນບ້ານງາມແຮງອີ່ຫຼີບາດນີ້ ປາດໂທ້ ຄັກແຮງອີ່ຫຼີແມ່ຕູ້ນີ້. ໂອ້ ສະບາຍ ສະບາຍດີ ຫ້ອງນ້ຳກໍງາມ. ເອີ ເປັນຫຍັງຄືບໍ່ໃຊ້ແມ່ຕູ້? ບໍ່ທັນໃຊ້ ບໍ່ທັນໄດ້ລ້າງ. ນ້ຳໃຊ້ໂລດນະ ຫາກໍມ້ຽນມາ. ຖືວ່າຂົນອອກເບິດແລ້ວເຄື່ອງຂອງເນາະ ມ້ຽນເບິດແລ້ວ ຈູດເບິດແລ້ວ. ເອີ ເປັນແກັສເປັນໄອ້ຊ່າງຂົນມາ. ເອີ ອັນເດ້ ໜໍ່ໄມ້ກໍເກີດແລ້ວເດ້ນະ. ປົງແລ້ວຕົວນັ້ນກໍ ເອົາມາແຕ່ໃສນະ? ບ່າວຊູເອົາໃຫ້ ລາວວ່າບໍ່ພໍ ລາວມາເອົາອີກ. ຊິເອົາມາອີກສອງອັນ ຢ້ານມັນຫົກເດ້ ມັນຫອມນະ ພໍໄດ້ກິນ. ບໍ່ ພໍດີແລ້ວສອງກໍນີ້. ພໍດີບໍ່? ແມ່ນໆ ແຖວນັ້ນເດ້ຊະ. ອໍ ຈຽວອອກບໍ່ຕູບອັນນີ້ຫະ? ອັນທີ່ຕອບມາຫັ້ນເດ້ ມັນມ້ຽນມາດເບິດນະ. ເອີ ຄືວ່າຕູບນີ້ຜູ້ໃດຂໍ ຄືເຫັນເຈົ້າວ່າມີຄົນຂໍ? ແມ່ນແລ້ວ ຟັງເບິ່ງນີ້ແຫຼະ. ເອີ ມັນຕົກລົງດອກ ມັນກໍຍັງດີຢູ່ ເຮົາກໍໄວ້ເຄື່ອງໄວ້ຂອງກໍໄດ້ຫັ້ນນະ. ຫຼືວ່າເຮົາບໍ່ຢາກຢູ່ກັບສິ່ງຂອງໃດທີ່ມັນເກົ່າໆແດ່ນະ. ມູນມັງ ແມ່ນ ເຮົາກໍປະຢູ່ພີ້. ຫຼືວ່າຍົກຕົວຢ່າງແບບວ່າເສື້ອຜ້າໜ້າແພທີ່ເຮົາໃສ່ໄປວຽກເນາະ. ແມ່ນ. ຂ້ອຍບໍ່ໄດ້ເອົາຂຶ້ນດອກນະຫັ້ນນະ ຂ້ອຍແຮ່ງຮັກສາ ຂ້ອຍແຮ່ງຢ້ານມັນເປື້ອນ. ແມ່ນໆ ເຮົາກໍມີແຕ່ວ່າປະໄວ້ຢູ່ນີ້ນັ້ນແຫຼະ. ຂ້ອຍຊິຫາຊິໄດ້ເນາະ ແມ່ນ ຂ້ອຍສາມໂຄດຂ້ອຍຍັງບໍ່ໄດ້. ເບິດຈັກລ້ານ ເພິ່ນສະຫຼຸບໃຫ້ຟັງແລ້ວບໍ່ນີ້ນະ? ໂອ້ ສົງໄສມື້ຂຶ້ນບ້ານເນາະ. ໂດຍ ເພິ່ນໜ້າຈະສະຫຼຸບໃຫ້ຟັງ. ແມ່ນ ຂັ້ນຕ່ຳນະ ຫ້ວຍ ຄິດຄ່າວໆແລ້ວປະມານຈັກ 70-80 ລ້ານພຸ້ນແຫຼະ. ແມ່ນ ຫຼາຍເຕີບບໍ່ ເຈົ້າວ່າ 70-80 ລ້ານ? ຫຼາຍເຕີບເລີຍເນາະ. 70-80 ລ້ານກໍມັນກໍຕົກຢູ່ແສນກວ່າບາດເດ້. ແມ່ນ ປະມານພຸ້ນແຫຼະ ແສນກວ່າບາດນະ ໄລ່ນີ້. ກໍມີແຕ່ວ່າເລື່ອງປູເລື່ອງປາຂອງນ້ອງແຕກໍມີແຕ່ວ່າ ດຽວຈະຊື້ມາໃຫ້ທາງນ້ອງເພິ່ນເນາະ. ຫຼັງຈາກທີ່ແມ່ລາວຝາກເງິນມາວ່າລາວຊິໃຫ້ໄປຊື້ມື້ໃດ ກໍຄືວ່າທາງນ້ອງເພິ່ນກໍຄືວ່າ ປ່ອຍຜັກຈອກລົງແລ້ວຫັ້ນນະພີ່ນ້ອງເອີຍ. ປ່ອຍຜັກຈອກລົງກໍສາມາດປ່ອຍປູປ່ອຍປາໄດ້ນັ້ນແຫຼະ. ເອົ້າ ບ່າວໂອລິ ສະບາຍດີ. ໄດ້ໂທລະສັບໃໝ່ບໍ່ນີ້ນະ? ແມ່ນ ຊື້ໃໝ່. ປ້າ ລວຍແຮງ. ກ້ອງແຈ້ງບໍ່? ກ້ອງແຈ້ງແຮງ. ປ້າ ຊື້ເທົ່າໃດເຈົ້າວ່າ? ເປັນໝື່ນພຸ້ນແລ້ວນີ້. ບໍ່ຮອດໄດ໋. ເທົ່າໃດຊະ? 5000. ໂອ້ ມືສອງ. ສະແດງວ່າຍັງແພງກວ່າຂອງຂ້ອຍຢູ່. ແມ່ນ ຂ້ອຍຊື້ມືສອງ. ຂອງຂ້ອຍ 1500. ມາຂາຍຂ້ອຍ 2000 ເດີ. ຊື້ບໍ່? ພາກັນເວີດຫຍັງອັນນີ້ ຄືຈັບເວີດໄປເວີດມາຢູ່ນີ້. ເອີ ພີ່ນ້ອງເອີຍ ນ້ອງແຕມາແຕ່ທາງໃດບາດນີ້? ໂອ້ ຫຼາຍໆຄົນກໍວ່າ ໂອ້ ຢາກໃຫ້ນ້ອງແຕມີລົດມືສອງເດ້ ພໍໄດ້ໄປຊື້ຂອງຢູ່ຂອງກິນ ເພິ່ນວ່າ ຈະບໍ່ລຳບາກເວລາທີ່ເພິ່ນໄປຫັ້ນໄປນີ້. ໂອ້ ມາແຕ່ທາງໃດເດອັນນີ້ ພີ່ນ້ອງເອີຍ. ນີ້ແຫຼະ ນ້ອງແຕກັບໜຸ່ມບອຍ. ຕ້ອງຊື້ M100 ມາຝາກບ່າວແອນອີກ. ດີແຮງອີ່ຫຼີໜຸ່ມບອຍ. ຝາກບ່າວແອນບໍ່ ຫຼືຫຍັງ ກາຍບ່າວແອນບັດນີ້. ເອົ້າ ລຸ້ນກັນພີ່ນ້ອງ. ກາຍ. ໂອ້ ຜິດຫວັງແລ້ວຊະ. ປານບ່າວວຽງໄຊບໍ່ ບອຍນຳ. ບ່າວວຽງໄຊ ໄປຂໍກິນນຳບ່າວວຽງບໍ່ນັ້ນນະ? ມາແຕ່ໃສນີ້ນະ? ມາແຕ່ກິນເຝີ. ຢູ່ໃສນະ? ຢູ່ ແກ້ງແຮດ. ຂຽນ. ໂອ້ ຢູ່ນານົກຂຽນ ພີ່ນ້ອງເອີຍ. ໜຸ່ມບອຍ ຄື ຄືຊື້ແຕ່ກ່ອງດຽວອັນນັ້ນເນາະ. ເອົ້າ ພີ່ນ້ອງເອີຍ ກໍມີແຕ່ວ່າຊິໃຫ້ທາງນ້ອງບອຍເພິ່ນເອົາຜັກກະເສງມາລົງອີກຈັກສີ່ຫ້າເສັ້ນ. ນີ້ເດ້ ຖືວ່າບ່ອນເພິ່ນປູກອັນນີ້ ໜໍ່ໄມ້ລ້ຽງນ້ອງເນາະ ແລ້ວກະຜັກບຸ້ງ ຜັກບຸ້ງນີ້ຖືວ່າໃຫຍ່ເນາະພີ່ນ້ອງເນາະ. ສາມາດຕັດກິນໄດ້ແລ້ວອັນນີ້ນະ ຕັດກິນໂລດອັນນີ້ນະ. ໃນໃສບ່ອນອັນ ຕັດເອົາບໍ່? ຖືວ່າໃຫຍ່ ໃຫຍ່ແລ້ວ. ບໍ່ທຳມະດາບ່າວຈ້ອຍເນາະ. ໂພດອີ່ຫຼີບ່າວຈ້ອຍນີ້. ໝາກຕູ້ ໝາກແຕງ ໝາກເຕົ້າ ຖືວ່າໃຫຍ່ເບິດເລີຍພີ່ນ້ອງເອີຍ. ໂອ້ ຕົ້ນກ້ວຍຕົ້ນອ້ອຍ ເອົ້າ ພີ່ນ້ອງ ກະປະມານນີ້ແຫຼະ ກະບໍ່ມີຫຍັງຫຼາຍ ເພາະວ່າໜຸ່ມໂອຍບໍ່ໄດ້ຢູ່ ຫຼືວ່າມັນບໍ່ມີວຽກມີງານໃຫ້ອັບເດດ ກະເລາະໄປເລາະມາ. ສະບາຍດີ ພາກັນເຮັດຫຍັງເດ້ອັນນີ້? ຄືວ່າເຮັດຫຍັງອັນນະຫະ? ເຮັດຫຍັງອັນນະ? ເຮັດກະຕ໊ອບນັ່ງເຢັນບໍ່? ໂອ້ ໄມ້ບໍ່ພໍບາດນີ້ເນາະ. ເຮີ ຂ້ອຍກໍບໍ່ຮູ້ ຂ້ອຍມາແລ້ວຂ້ອຍກໍເຫັນເລີຍ. ຜັກຈອກບໍ່? ບໍ່ເຄີຍເຫັນ. ແຕ່ວ່າມັນຍັງບໍ່ໃຫຍ່ບໍ່ນີ້? ຂ້ອຍຜັກຈອກໄດ໋ ຂ້ອຍມາຄິດວ່າຍັງບໍ່ໃຫຍ່ ຫຼືບໍ່ແມ່ນບໍ່? ຂ້ອຍກໍຍັງບໍ່ແນ່ໃຈຫັ້ນນະ. ກິນ ກິນ ມີແຕ່ແນວກິນກັບຕຳບັກຫຸ່ງ ແກງໜໍ່ໄມ້ເດ້ນີ້. ນີ້ຜັກນີ້ກໍຂ້ອຍຄັກຜັກນີ້. ກິນແຊບ. ແມ່ນໆ ຄັກແຫຼະເນາະ ຕົ້ນກ້ວຍກໍໃຫ້ມັນໃຫຍ່ຂຶ້ນເນາະ. ແມ່ນ ປ້າ ມັນຢູ່ແຖວນີ້ເລີຍ. ຂ້ອຍຊິຊື້ແຂ້ມາປ່ອຍ. ສ້າງເອົາໃຫ້ເລີຍເພິ່ນວ່າ ສ້າງແຖມວ່ານະ. ກໍບໍ່ຮູ້ວ່າເປັນຫຍັງຫັ້ນແຫຼະ ຄືວ່າ ເພິ່ນກໍເລີຍປະຊະເນາະ. ນີ້ ນ້ອງບອຍປູກອອກເລີຍ ອອກໄວອີ່ຫຼີນີ້. ມັນຄືອອກໄວແທ້ວະ. ມັນມີໜໍ່ຢູ່ແລ້ວ. ຖາມແລ້ວເດ້ເມື່ອກີ້ນີ້. ອໍ ໃຜຂີ່ລົດງາມມາແທ້ນີ້ພີ່ນ້ອງເອີຍ. ເຮັດໃດໝູ່ຈັ່ງວ່າມີລົດງາມມາແບບຊີ້ແທ້? ຂີ່ລົດງາມມາແທ້ນີ້. ໂອ້ ລົດໃຜນີ້ນະ? ລົດໃຜນີ້ພີ່ນ້ອງ ງາມແມ່ນຜູ້ ກິກໃສ່ອີກ ຜູ້ ໄກ່ຕາໃສ່ອີກ. ໂອ້ ໂທດ ໄກ່ຕາໃສ່ອີກເດ້ພີ່ນ້ອງເອີຍ. ໂອ້ ລົດງາມແຮງອີ່ຫຼີນີ້. ເຮັດໄດ້ຢູ່ນີ້ ເຮັດໄດ້ຄືໄດ້ລົດງາມແທ້ນີ້ນະ. ເອົາອີກແລ້ວ. ໂອ້ ໂທ ຫຼໍ່ເນາະ ຄົນຂີ່ລົດງາມນີ້ ມີແຕ່ຄົນຫຼໍ່ໆ. ແອກໍເຢັນເດ້ພີ່ນ້ອງເອີຍ. ແລ້ວບໍ່ແທ້ນະ ໃຫ້ວ່າ 12 ມື້ຈັ່ງຊິມາ. ຫຼໍ່ຫຍັງເກາະ ຫຼໍ່ຫຍັງນະ? ຫຼໍ່ກິນບໍ່ໄດ້ບໍ່? ບໍ່ແມ່ນເພງນະ. ບໍ່ແມ່ນນະ. ຫຼໍ່ບໍ່ຫຼາຍບໍ່ຫຼາຍໃຈບໍ່? ຫຼໍ່ຫຍັງນະ ເພງຫຍັງນະ ຂ້ອຍກໍລືມແຫຼະ. ລືມແລ້ວ ບອກກໍຍັງບໍ່ເປັນຊ້ຳ. ເອົາລົງມາ ລົງມາຊະ ມັນຊິ ມັນເປືອງນ້ຳມັນຫັ້ນນະ. ເອົາ ພີ່ນ້ອງເອີຍ ຢອກບ່າວແຊນເພິ່ນ ເຫັນເພິ່ນມາກັບບ່າວຈິດ ໄປຂໍຕົວຈົບຄລິບເດ້ບັດນີ້ເດ້. ໄປພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນຈັ່ງວ່າກັນໃໝ່ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ.